ໂດຍ ເອົາ ສະບາຍດີ. ສະບາຍດີ. ມີຊື່ວ່າຈັ່ງໃດເນາະ? ນ້ອງຊື່ຕິງ. ຊື່ຕິງບໍ? ໂດຍ. ນ້ອງຕິງອາຍຸຈັກປີແຫຼະ? 21 ປີ. ອາຍຸ 21 ປີ. ເປັນຈັ່ງໃດມາຈັ່ງໃດມື້ນີ້ຄືວ່າມາເປີດໃຈຈັ່ງຊີ້ຫັ້ນນະ? ກະຢາກເປີດໃຈຫາຄົນເຂົ້າໃຈເຮົາຢູ່ ດູແລເຮົາໄດ້ຫັ້ນນະ. ຢາກມີຄູ່ຊີວິດແມ່ນບໍ່? ໂດຍ. ຢາກມີຄູ່ຊີວິດ ຫຼືວ່າຢາກມີຄົນທີ່ດີ ແລ້ວກະເຂົ້າມາເປັນສາມີໃຫ້ເຮົາເນາະ. ລົມຜູ້ບ່າວອາຍຸຫຼາຍປານໃດເອົ້າ? ຢາກລົມຜູ້ບ່າວອາຍຸ 30 ຫາ 60. 30 ຫາ 60 ແມ່ນບໍ່? ໂດຍ. ໂອ້ ມັກຜູ້ບ່າວລຸ້ນໃຫຍ່. ແຕ່ຫຼັກໆນີ້ຄືນ້ອງນີ້ມັກຜູ້ຊາຍນິໄສແບບໃດບໍ່ເນາະ? ກະມັກຜູ້ຊາຍນິໄສດີ ແບບບໍ່ຫຼິ້ນບໍ່ກິນເກີນຫັ້ນນະ. ທຸກຄົນເນາະ ເຮົາກະເຂົ້າມາຫາທາງສາວໂສດເຮົາເປັນທີ່ຮຽບຮ້ອຍເນາະ ທີ່ບ່າວເສືອໄດ້ເວົ້າວ່າຫັ້ນແຫຼະ ງາມຫຼືບໍ່ງາມກະເບິ່ງໄປນຳກັນແຫຼະທຸກຄົນເນາະ. ໂດຍ ເອົາ ສະບາຍດີ. ສະບາຍດີ. ສະບາຍດີເນາະ ມາເຈີກັນມື້ແລກມື້ນີ້ເນາະ ກະຊິຖາມຊື່ສຽງຮຽງນາມຫັ້ນແຫຼະ ມີຊື່ວ່າຈັ່ງໃດເນາະ? ນ້ອງຊື່ຕິງ. ຊື່ຕິງບໍ? ໂດຍ. ນ້ອງຕິງອາຍຸຈັກປີແຫຼະ? 21 ປີ. ອາຍຸ 21 ປີ. ໂດຍ. ໂອ້ ເປັນຄົນຫຸ່ນນ້ອຍເນາະ. ໂດຍ ຄົນຈ່ອຍ. ເປັນຄົນຈ່ອຍ ບາງຄົນອາດຈະວ່າຄົນຈ່ອຍ ບາງຄົນກະຊິວ່າຫຸ່ນດີເນາະ. ໂດຍ. ແລ້ວແຕ່ມຸມມອງຂອງຄົນເນາະ. ໂດຍ. ໂອ້ ໂດຍ ໂດຍ ເປັນຈັ່ງໃດມາຈັ່ງໃດມື້ນີ້ຄືວ່າມາເປີດໃຈຈັ່ງຊີ້ຫັ້ນນະ? ກະຢາກເປີດໃຈຫາຄົນເຂົ້າໃຈເຮົາຢູ່ ດູແລເຮົາໄດ້ຫັ້ນນະ. ຢາກມີຄູ່ຊີວິດແມ່ນບໍ່? ໂດຍ. ຢາກມີຄູ່ຊີວິດ ຫຼືວ່າຢາກມີຄົນທີ່ດີ ແລ້ວກະເຂົ້າມາເປັນສາມີໃຫ້ເຮົາເນາະ. ແມ່ນ. ໂອ້ ໂດຍ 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 ກ່ອນຊິເວົ້າເລື່ອງການຫາຄູ່ ແລະ ທີ່ຜ່ານມານີ້ນ້ອງເຄີຍມີຄອບຄົວບໍ່? ໂດຍ ມີຄອບຄົວແລ້ວ. ໂອ້ ມີລູກບໍ່? ມີລູກຄົນໜຶ່ງ. ມີລູກຄົນໜຶ່ງ. ໂດຍ. ນ້ອງເປັນໂສດມາໄດ້ດົນປານໃດແລ້ວຊະນີ້? ໄດ້ 2 ປີເນາະ. 2 ປີແລ້ວ. ໂດຍ. ໂອ້ ສະແດງວ່າເລີກລາກັນມານີ້ 2 ປີແມ່ນບໍ່? ແມ່ນ. ເປັນແນວໃດ ສາເຫດເປັນແນວໃດ ຄືວ່າເປັນຫຍັງຕ້ອງເລີກລາກັນແດ່? ມັນບໍ່ເຂົ້າໃຈກັນ ແລ້ວກະເລີຍເຊົາກັນ. ມີສາມີເປັນໄວລຸ້ນບໍ່? ເຂົາເປັນລຸ້ນອ້າຍ. ລຸ້ນອ້າຍອີກ. ໂດຍ. ໂອ້ ແຕ່ກະຍັງບໍ່ເຂົ້າໃຈກັນຢູ່. ແມ່ນ. ແລ້ວໃນການເລີກລານີ້ ຜູ້ໃດ ນ້ອງເປັນຄົນຖອຍອອກມາບໍ່ ຫຼືວ່າຕ່າງຄົນຕ່າງແຍກກັນນີ້? ຕ່າງຄົນຕ່າງເຊົາ. ໂອ້ ໂດຍ ແບບວ່າຢູ່ນຳກັນແລ້ວ ຕ່າງຄົນຕ່າງມີຄວາມຮູ້ສຶກດຽວກັນເນາະ. ໂດຍ ບໍ່ເຂົ້າໃຈກັນ ແລ້ວກະຫາຜູ້ໃຫຍ່ເວົ້າກັນ ແລ້ວກະເຊົາ. ໂດຍ ໂດຍ ຫຼັງຈາກນັ້ນກະນ້ອງກະບໍ່ໄດ້ລົມຜູ້ບ່າວທາງໃດເລີຍບໍ່? ກະເຄີຍລົມຢູ່ ແບບລົມເຂົາເຂົ້າມາແລ້ວເຂົາກະໄປ. ລົມຫຼິ້ນໆ ເຂົາມາຫຍອກມາແຊວ. ໂດຍ ມາຫຍອກມາແຊວແລ້ວກະໄປ. ແບບວ່າແບບຄົນທີ່ເຂົ້າມານີ້ບໍ່ມີຄວາມຈິງໃຈແມ່ນບໍ່? ແມ່ນ. ແຕ່ນ້ອງມີຄວາມຈິງໃຈແທ້ບໍ່ນີ້? ໂດຍ ເຮົາກະຢາກຫາຄົນຊ່ອຍສ້າງຊ່ອຍອັນນັ້ນ. ຢາກມີຄົນເຂົ້າມາຊ່ອຍສ້າງ ຊ່ອຍສ້າງໃນເລື່ອງໃດນ້ອງລະ? ກະໃນຕອນນີ້ກຳລັງສ້າງເຮືອນ. ໂອ້ ສ້າງເຮືອນເປັນຂອງຕົວເອງບໍ່? ແມ່ນ ສ້າງເຮືອນເປັນຂອງຕົວເອງ. ໂອ້ ໂດຍ ໂດຍ ໂອ້ ຖືວ່າເກັ່ງເດ້ນ້ອງນີ້ເນາະ. ບາງຄົນອາດຈະມອງຄົນໂຕນ້ອຍໆນີ້ຄືຊິເຮັດຫຍັງບໍ່ເປັນ ບາງຄົນມອງເນາະ ແຕ່ວ່າທາງນ້ອງເປັນຄົນເກັ່ງເດ້ທຸກຄົນເນາະ ຄົນຂະຫຍັນພ້ອມເດ້ນີ້ ຫາເງິນສ້າງບ້ານເປັນຂອງຕົວເອງເນາະ. ຕອນນີ້ລູກອາຍຸຈັກປີແລ້ວນີ້? 2 ປີປາຍ. 2 ປີປາຍ. ແມ່ນ. ໂອ້ ໂດຍ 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 2 ປີປາຍ ເປັນໂສດມາອີກກະ 2 ປີ ທາງແມ່ເພິ່ນກະເນາະ. ໂດຍ. ກະສະແດງວ່າໄດ້ລູກປຸບນີ້ກະແມ່ນຢ່າກັນເລີຍບໍ່? ລູກຍັງບໍ່ໄດ້ດົນປານໃດ ຍັງບໍ່ຮອດປີຊ້ຳ ແລ້ວກະຢ່າກັນ. ໂດຍ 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 ຈັ່ງໃດກະສູ້ໆ ເປັນກຳລັງໃຈໃຫ້. ນີ້ຄືເລື່ອງອະດີດຂອງເພິ່ນເນາະ ກ່ອນທີ່ຈະມາເປີດໃຈໃນມື້ນີ້. ໂດຍ. ແລະມື້ນີ້ທີ່ອອກມາເປີດໃຈຈັ່ງຊີ້ນີ້ ຄືຄົນເກົ່ານ້ອງກະລຸ້ນອ້າຍແລ້ວເນາະ. ແມ່ນ. ມາເປີດລຸ້ນນີ້ ຢາກເຈີລຸ້ນໃດ ແບບຢາກລົມຜູ້ບ່າວອາຍຸຫຼາຍປານໃດເອົ້າ? ຢາກລົມຜູ້ບ່າວອາຍຸ 30 ຫາ 60. 30 ຫາ 60 ແມ່ນບໍ່? ໂດຍ. ໂອ້ ມັກຜູ້ບ່າວລຸ້ນໃຫຍ່ແມ່ນບໍ່? ໂດຍ. ສາເຫດໃນການແບບເປັນຫຍັງແບບຄືຕ້ອງມັກຜູ້ບ່າວລຸ້ນໃຫຍ່ ແບບເປັນແນວໃດນ້ອງລະບໍ່? ກະລຸ້ນດຽວກັນ ກະເຄີຍລົມແລ້ວຫັ້ນນະ ຄືວ່າພໍ່ຂອງລູກເຂົາກະລຸ້ນອ້າຍເຮົາ ແຕ່ວ່າລົມກັນມັນບໍ່ເຂົ້າໃຈຫັ້ນນະ. ກະຢາກຫາຜູ້ໃຫຍ່ກວ່າ ບາງທີເຂົາຊິເຂົ້າໃຈເຮົາ. ໂດຍ ໂດຍ ໂດຍ. ເອົາ ແບບວ່າຄືນ້ອງນີ້ກໍມີປະສົບການແບບວ່າເຄີຍລົມມາແລ້ວເນາະ. ແມ່ນ. ບໍ່ວ່າຊິເປັນລຸ້ນດຽວກັນບໍ່ ຫຼືວ່າລຸ້ນອ້າຍເຮົາ ລຸ້ນປະມານ 2-3 ປີ ຫຼື 4 ປີ 5 ປີກໍວ່າໄປເນາະ. ໂດຍ. ກໍຍັງບໍ່ເຂົ້າໃຈກັນຢູ່. ໂດຍ. ໂອ້ ແລ້ວນີ້ກໍເລີຍຂໍແບບ ຢາກລອງລົມຜູ້ວ່າແບບອາຍຸ 30 ຂຶ້ນໄປເນາະ. ແມ່ນ. ໂດຍ ຖ້າເກີດວ່າມີຜູ້ບ່າວແບບ 24 25 ນີ້ນະ ແຕ່ວ່າເພິ່ນມີໜ້າທີ່ຄວາມຮັບຜິດຊອບນີ້ນ້ອງລະ? ກະຖ້າເພິ່ນຮັບເຮົາໄດ້ກະໄດ້ ກະຄຸຍໄດ້ຢູ່ເນາະ. ແມ່ນ ຄຸຍໄດ້. ທີ່ວ່າຄືນ້ອງນີ້ກະເຄີຍມີແບບຄອບຄົວມາແລ້ວເນາະ. ໂດຍ ສອງມາກະມີລູກຕິດເນາະ. ຜູ້ຍິງ ໂດຍ ຫຼືຜູ້ຊາຍກໍລູກນະ? ຜູ້ຊາຍ. ຜູ້ຊາຍ ມີລູກຊາຍຄົນໜຶ່ງພຸ້ນນະ. ໂດຍ ຖ້າຫາກວ່າເຫັນຄລິບນີ້ແລ້ວເນາະ ມັກຮັກສົນໃຈເນາະ ຢາກສຶກສາເບິ່ງ ແລ້ວກະຮັບທີ່ວ່ານ້ອງເພິ່ນນີ້ເປັນແມ່ຮ້າງວ່າຊັ້ນຊະເນາະ. ແມ່ນ. ແຕ່ວ່າທາງຜູ້ຊາຍທີ່ຊິເຂົ້າມາລົມນີ້ ແຕ່ວ່າມີຄວາມໜ້າທີ່ແບບວ່າຮັບຜິດຊອບເນາະ. ແມ່ນ. ຮັກແມ່ຮັກລູກເນາະນ້ອງ. ທາງນ້ອງເອງກະພ້ອມທີ່ຈະເປີດໃຈຄຸຍເນາະ. ແມ່ນ. ກະບໍ່ໄດ້ຕິເພິ່ນວ່າ ຂໍແຕ່ວ່າເພິ່ນຮັບໄດ້. ແຕ່ຫຼັກໆນີ້ຄືນ້ອງນີ້ມັກຜູ້ຊາຍນິໄສແບບໃດບໍ່ເນາະ? ກະມັກຜູ້ຊາຍນິໄສດີ ແບບບໍ່ຫຼິ້ນບໍ່ກິນເກີນຫັ້ນນະ. ໂອ້ ແຕ່ຄືວ່າເລັກໆນ້ອຍໆນີ້ໄດ້ຢູ່. ໂດຍ. ໂອ້ ເຂົາບໍ່ໃຫ້ແບບເກີນເລີຍເນາະ. ແມ່ນ. ແບບວ່າເກີນຈົນວ່າເຮົານີ້ໝົດຄວາມອົດທົນເນາະ. ແມ່ນ. ຫຼິ້ນກິນກະໃຫ້ຮູ້ຈັກຄອບຈັກຄົວ. ກະບໍ່ໄດ້ເຖິງຂັ້ນວ່າຫ້າມບໍ່ໃຫ້ລູກບໍ່ໃຫ້ກິນ. ແມ່ນ. ບໍ່ໃຫ້ໄປນຳໝູ່ນຳຄູ່ ບໍ່ແມ່ນເນາະ. ໄປນຳໄດ້ ແຕ່ວ່າກະຕ້ອງຄິດ ໂດຍ ເຮັດຄອບ ຄົວຫັ້ນນະ. ແມ່ນໆ ກະໃຫ້ມີເຫດຜົນເນາະ ການໄປການມາເນາະ. ແມ່ນ. ໂອ້ ໂດຍໆ ແລະເລື່ອງສະເປັກແບບຮູບຮ່າງໜ້າຕາ ຜິວພັນ ຫຸ່ນຮອຍຊີ້ນ້ອງລະ? ໜ້າຕາບໍ່ສຳຄັນ. ໜ້າຕາບໍ່ສຳຄັນ ສຳຄັນຢູ່ທີ່ບ່ອນໃດ? ສຳຄັນຢູ່ທີ່ໃຈ. ສຳຄັນຢູ່ທີ່ໃຈເນາະ. ໂດຍ. ແມ່ນໆ ໜ້າຕາບາງຄົນນີ້ອາດຈະຫຼໍ່ດູດີ ແຕ່ວ່ານິໄສ ຫຼືວ່າຈິດໃຈນີ້ອາດຈະຮ້າຍກະມີເນາະ. ແມ່ນ. ເພາະວ່າຄົນເຮົາກະເບິ່ງແຕ່ພາຍນອກນີ້ກະບໍ່ໄດ້ເນາະ. ແມ່ນ. ຫຼັກໆ ສ່ວນຫຼາຍນີ້ຈະເບິ່ງແຕ່ ສ່ວນມາກເນາະ ຄົນເນາະ ເບິ່ງແຕ່ພາຍນອກເນາະ. ແມ່ນ. ເຮັດຜູ້ບ່າວນີ້ຫຼໍ່ມັກວ່າຊັ້ນຊີ້ນະ. ແຕ່ພໍລົມໄປລົມໄປ ແຕ່ພາຍໃນເດ້ເນາະ ວ່າຊິເປັນແນວໃດບັດນີ້. ໂດຍໆ ຄວາມສູງຄວາມຫຍັງກະບໍ່ຈຳກັດບໍ່? ແມ່ນ ບໍ່ຈຳກັດ. ຄືນ້ອງນີ້ກະເບິ່ງຄືຊິເປັນຄົນສູງເດ້ແມ່ນບໍ່? 160. 160 ເນາະ. ໂອ້ ຢ່າງເຊັ່ນຜູ້ບ່າວແບບ 150 140 ເຮັດຊັ້ນນ້ອງລະ? ກະໄດ້ ກະໄດ້ເນາະ. ແມ່ນ. ຢ້ານວ່າແບບຜູ້ບ່າວຕ່ຳກວ່າເຮົາແຫຼະ ບໍ່ຢາກລົມວ່າຊີ້ນະ. ບໍ່ສຳຄັນ. ບໍ່ສຳຄັນເນາະ. ແມ່ນ ມັນຢູ່ທີ່ໃຈເຮົາ. ແມ່ນໆໆ ຂໍແຕ່ວ່າໃຈມັກຮັກ ຄຸຍກັນເຂົ້າໃຈເນາະ. ແມ່ນ. ແລະໃນການສ້າງຄອບຄົວເນາະ ຫຼືວ່າແບບນ້ອງນີ້ຫາຄູ່ຊີ້ນະ ຕ້ອງໄດ້ເອົາເພິ່ນມາຢູ່ນຳແມ່ນບໍ່ ຖ້າມີນີ້? ກະໄປໆມາໆກະໄດ້. ໂອ້ ແຕ່ວ່າຫຼັກໆນີ້ໄປຢູ່ນຳເພິ່ນເລີຍນີ້ບໍ່ໄດ້ແມ່ນບໍ່? ບໍ່ໄດ້. ແຕ່ວ່າໄປມາທ່ຽວຫາສູ່ໄດ້ຢູ່. ແມ່ນ. ຢ່າງເຊັ່ນແບບວ່າທາງອ້າຍເພິ່ນມາຢູ່ນີ້ກະສັກເດືອນໜຶ່ງ ແລ້ວກະເອົານ້ອງໄປຢູ່ພຸ້ນສັກເດືອນໜຶ່ງເນາະ. ໂດຍ ໄດ້. ໄດ້ຢູ່ແບບນີ້ເນາະ. ໄດ້. ຄືນ້ອງນີ້ແບບເປັນລູກສາວ ສາວດຽວບໍ່ ຫຼືວ່າມີເອື້ອຍມີນ້ອງອີກແດ່? ອັນ ມີອ້າຍຄົນໜຶ່ງ ແລ້ວກະນ້ອງຊາຍ ເປັນລູກສາວດຽວ. ໂອ້ ນ້ອງຊາຍ ແລ້ວກະອ້າຍເນາະ. ໂດຍ. ແຕ່ວ່າເປັນລູກສາວດຽວ. ແມ່ນ. ລູກສາວ ເປັນລູກສາວດຽວ ຢູ່ລ້ຽງພໍ່ລ້ຽງແມ່ບໍ່ ຫຼືວ່າແນວໃດ? ແມ່ນ ຢູ່ນຳພໍ່ນຳແມ່ເຂົາ ນ້ອງກະອອກເຮືອນແລ້ວ. ສະແດງວ່າອ້າຍນ້ອງນີ້ສ້າງຄອບຄົວໝົດແລ້ວ? ໂດຍ ສ້າງໝົດແລ້ວ. ອອກເຮືອນໝົດແລ້ວ? ໂດຍ. ໂດຍ ແຕ່ວ່າປັດຈຸບັນນີ້ຄືນ້ອງນີ້ຢູ່ນຳພໍ່ນຳແມ່? ແມ່ນ. ໂອ້ ເຮັດໄຮ່ເຮັດນາຢູ່ບໍ່ແຕ່ລະປີ? ເຮັດ. ເປັນຈັ່ງໃດເຂົ້ານ້ຳຊຳປາ? ກະໂອເຄຢູ່. ໂອເຄ ກຸ້ມກິນບໍ່? ໂດຍ. ບໍ່ໄດ້ມີວ່າຊື້ເຂົ້າຊື້ນ້ຳຕິ? ບໍ່. ປອດໄພຫາຍຫ່ວງເລື່ອງເຂົ້າເລື່ອງນ້ຳພຸ້ນລະເນາະ. ໂດຍ. ແຕ່ວ່າປັດຈຸບັນນີ້ນ້ອງເຮັດວຽກເຮັດງານຫຍັງຢູ່ບໍ່? ບໍ່ໄດ້ເຮັດ. ບໍ່ໄດ້ເຮັດແມ່ນບໍ່? ແມ່ນ ຢູ່ບ້ານຖ້າກ່ຽວເຂົ້າຊ່ວຍແມ່. ໂອ້ ທີ່ຜ່ານມາເຄີຍເຮັດບໍ່? ໂດຍ ຜ່ານມາເຄີຍໄປເຮັດ. ແຕ່ວ່າຢູ່ໃນເຮືອນມີອາຊີບບໍ່ ນອກຈາກເຮັດໄຮ່ເຮັດນາ? ມີແຕ່ເຮັດນາ. ໂອ້ ມີແຕ່ຮອດຍາມເຮັດນາລະຄືເຮັດນາເນາະ. ໂດຍ. ແລະການໃຊ້ຈ່າຍເດ້ນ້ອງຫຼ້າ ແບບເຮົາບໍ່ໄດ້ຫາເງິນຈັ່ງຊີ້ນະ? ກະການໃຊ້ຈ່າຍກະ ເຮົາກະມີແຕ່ຊື້ນົມ ຊື້ແພມເພີດໃຫ້ລູກຫັ້ນແຫຼະ. ໂອ້. ເລື່ອງອື່ນກະ ແບບວ່າແບບລາຍໄດ້ເຂົ້າມາຫາເຮົານີ້ນະ ເຮົາເອົາລາຍໄດ້ຈາກໃສມາຊື້ເຄື່ອງໃຫ້ລູກອັນນີ້ນະ? ກະເງິນເຮົາໄປເຮັດວຽກຫັ້ນແຫຼະ. ເງິນເກັບ. ໂດຍ. ໂອ້ ເງິນເກັບ ປັດຈຸບັນນີ້ໃຊ້ເງິນເກັບເຈົ້າຂອງຢູ່. ໂດຍ. ລູກ 2 ປີ. ໂດຍ. ຍັງກິນນົມຢູ່. ແມ່ນ ຍັງກິນນົມ. ກະຍັງໃຊ້ແພມເພີດຢູ່ເນາະ 2 ປີເນາະ. ແມ່ນ ຍັງນ້ອຍຢູ່ເນາະ. ເພິ່ນກິນນົມຫຍັງບໍ່ນ້ອງຫຼ້າ? ຕອນນີ້ເອົານົມແລັກຕາຊອຍໃຫ້ເພິ່ນກິນ. ແລັກຕາຊອຍ. ແມ່ນ ແຕ່ກ່ອນກິນນົມງົວແດງ ແຕ່ວ່າບໍ່ໄຫວກໍເລີຍເຊົາ. ມັນແພງບໍ່? ແມ່ນ. ໂອ້ ແພັກໜຶ່ງຫຼາຍປານໃດເອົ້າ? ນົມງົວແດງ ໂຊງນີ້ແພັກໜຶ່ງ 50. ມີຈັກປ່ອງກໍແພັກໜຶ່ງບໍ່? ຫົກ. ມີຫົກປ່ອງ. ໂດຍ ແມ່ບໍ່ໄຫວ ແຕ່ວ່ານົມແລັກຕາຊອຍຊິຖືກກວ່າບໍ່ ຫຼືວ່າແນວໃດ? ໂດຍ ນົມແລັກຕາຊອຍຊິຖືກກວ່າ. ໂອ້ ແຕ່ວ່າເພິ່ນກິນບໍ່ໄດ້ມີຜົນເສຍຜົນຮ້າຍຫຍັງຕາມມາຕິ? ບໍ່ ເພິ່ນກໍກິນບໍ່ໄດ້ຫຼາຍ ມີແຕ່ກິນຍາມນອນ ມື້ເຊົ້າກັບມື້ແລງ. ເພາະວ່າທີ່ຖາມວ່າສ່ວນຫຼາຍເນາະ ບາງຄົນກິນນົມງົວແດງແລ້ວມາກິນແລັກຕາຊອຍ ມັນຈະຈັ່ງໃດ ຜິດທ້ອງປະມານນີ້ຫັ້ນນະ. ອໍ ບໍ່ໄດ້ເປັນຫຍັງ. ບໍ່ເປັນຫຍັງເນາະ. ໂດຍ ໂອ້ ໄຄຢູ່ ເພິ່ນ ເອົາງ່າຍໆ ເພິ່ນກໍໜ້າຊິເຂົ້າໃຈທາງແມ່ເພິ່ນແຫຼະເນາະ. ໂດຍ. ການເປັນແມ່ລ້ຽງດ່ຽວວ່າຊັ້ນຊະເນາະ. ໂດຍ. ລູກກໍຢູ່ໃນໄວກິນໄດ້ຊ່ວງນີ້ເນາະ. ແມ່ນ. ຊື້ແພມເພີດ ເຂົ້ານີ້ຫຍ້ຳເຂົ້າປ້ອນແລ້ວບໍ່ ຫຼືແນວໃດ? ບໍ່ ບໍ່ໄດ້ຫຍ້ຳ. ກິນເຂົ້າກ່ອງບໍ່ ຫຼືວ່າເຂົ້າ ກິນເຂົ້າເມັດ. ເຂົ້າເມັດ. ສະບາຍແລ້ວ ແມ່ນ. ໂອ້ ໂດຍໆ ອ່ະ ມັນກໍສະບາຍໄປຕື່ມຊັ້ນຊະເນາະ. ໂດຍ. ແຕ່ວ່າພໍ່ເພິ່ນກໍບໍ່ໄດ້ມາລ້ຽວແລເລີຍບໍ່? ບໍ່ ພໍ່ເພິ່ນບໍ່ໄດ້ສໍ້ໄດ້ວົນແລ້ວ. ບໍ່ໄດ້ວົນເລີຍ. ໂດຍ ຢ້ານວ່າເຖິງເຮົາຊິເລີກລາກັບແມ່ ແຕ່ວ່າຄຳວ່າລູກນີ້ຊີ້ນະ ລູກກັບພໍ່ຊີ້ນະ ແບບ ກໍບໍ່ຮູ້ເດ້ ເຂົາບໍ່ໄດ້ມາສໍ້ມາວົນນຳລູກ. ໂອ້ ບໍ່ໄດ້ສົ່ງເງິນສົ່ງຫຍັງມາເລີຍ? ບໍ່. ມີແຕ່ລ້ຽງເອງ. ກໍຊ່າງເນາະ. ໂດຍ ມາກັບລູກເຮົາຢູ່ນຳເຮົາເນາະ. ແມ່ນ. ກໍບໍ່ເປັນຫຍັງທຸກຄົນເນາະ ແຕ່ມາໃນມື້ນີ້ເຮົາກໍ ເວົ້າງ່າຍກໍເປີດໂອກາດໃຫ້ຕົວເອງອີກຄັ້ງໜຶ່ງເນາະ. ໂດຍ. ເພື່ອແບບວ່າທີ່ເຈີຄົນທີ່ແບບມີນິໄສໃຈຄໍແບບວ່າຮັກແພງເນາະ. ແມ່ນ. ເອັນດູ ເວົ້າງ່າຍຄືລວມໆກໍຄືນິໄສດີຫັ້ນແຫຼະເນາະ. ໂດຍ. ແລະທາງນ້ອງນີ້ກໍບໍ່ໄດ້ຄິດວາງແຜນທີ່ວ່າຊິໄປເຮັດວຽກເຮັດງານທາງໃດບໍ່? ກໍວ່າກ່ຽວເຂົ້າແລ້ວ ຈັ່ງຊິຫາທາງໄປໄທ ເພາະວ່າຫາເງິນເຮັດເຮືອນຫັ້ນແຫຼະ. ຮອດຂັ້ນໃດແລ້ວເຮັດເຮືອນຕອນນີ້? ສັງກະຕັ້ງເສົາ. ຕັ້ງເສົາ ເທຄານ. ໂດຍ. ຍັງບໍ່ທັນມຸງຫຼັງແມ່ນບໍ່? ຍັງ. ກໍ່ຫຍັງກໍຍັງບໍ່ທັນເຮັດແມ່ນບໍ່? ໂດຍ. ເອົາ ຄືວ່າແຫຼະເນາະ. ສັງກະເທຄານແລ້ວ. ກໍຖືວ່ານ້ອງກໍຍັງເກັ່ງຢູ່ເນາະ ໃນການຫາເງິນ ໜຶ່ງມາກໍລູກແດ່ເນາະ. ໂດຍ. ສອງມາກໍພາຍໃນເຮືອນໃນຊານແດ່ແມ່ນບໍ່? ໂດຍ. ໂອ້ ປັດຈຸບັນນີ້ກໍຍັງພໍແບບມີເງິນເກັບເນາະ ພໍໄດ້ຊື້ນົມໃຫ້ລູກ ຫຼືວ່າ ໂດຍ ແພມເພີດໃຫ້ລູກເນາະ. ໂດຍ. ແລ້ວກ່ຽວເຂົ້າແມ່ນບໍ່? ຟັງເບິ່ງແລ້ວກ່ຽວເຂົ້າເນາະ. ແມ່ນ. ຈັ່ງຊິຕັ້ງຫຼັກໄປຫາເງິນຢູ່ປະເທດໄທ. ໂດຍ. ທີ່ຜ່ານມາເຮັດງານໃສຈັ່ງວ່າມີເງິນເກັບນີ້ນະ? ກໍໄປໄທຫັ້ນແຫຼະ. ເຮັດງານຢູ່ໄທຄືກັນ. ໂດຍ. ໂອ້ ແຕ່ວ່າມາກ່ຽວເຂົ້າ. ໂດຍ. ອີກດົນບໍ່ຊິກ່ຽວເຂົ້ານີ້? ກໍເຂົ້າຍັງບໍ່ອອກ ປະມານ 2 ເດືອນພຸ້ນຕິ. 2 ເດືອນ 3 ເດືອນພຸ້ນແຫຼະເນາະ. ປະມານນັ້ນແຫຼະ ເພິ່ນແລ້ວເນາະ. ໂດຍ. ຄືວ່າທຸກຄົນເນາະ ທາງເພິ່ນກໍ ທັງອ້າຍທັງນ້ອງກໍມາຊ່ອຍຢູ່ຕິກ່ຽວເຂົ້ານີ້? ເຂົານ້ອງກໍເຮັດອັນນັ້ນຕ່າງຫາກ. ຕ່າງຫາກອີກ. ໂດຍ. ໂອ້ ອ້າຍບໍ່ໄດ້ຢູ່ ອ້າຍໄປເຮັດວຽກ. ຂໍອະນຸຍາດຖາມ ທາງພໍ່ທາງແມ່ອາຍຸຫຼາຍປານໃດແລ້ວເພິ່ນນະ? ແມ່ອາຍຸ 46 ພໍ່ 52. ໂອ້ ຫາທາງແມ່ເພິ່ນກໍຍັງມີສາມີອາຍຸຫຼາຍກວ່າເນາະ. ໂດຍ. ຫັ້ນເດ ກໍລອງເບິ່ງທາງລູກ ລອງເບິ່ງເນາະ ວ່າຊັ້ນຊະ. ໂດຍ. ນີ້ແຫຼະການແບບວ່າ ເອົາຫຼາຍໆ ແບບຜູ້ຍິງແບບຢາກເຈີເນື້ອຄູ່ທີ່ມີອາຍຸຫຼາຍ ຍ້ອນວ່າຢາກໃຫ້ເພິ່ນເຂົ້າໃຈເຮົາເນາະ. ແມ່ນ. ແບບວ່າເພິ່ນນີ້ເປັນຜູ້ໃຫຍ່ ເພິ່ນໜ້າຊິເຂົ້າໃຈເຮົາ ແມ່ນ ຜູ້ເປັນຜູ້ນ້ອຍເນາະ. ແມ່ນ. ຖ້າວ່າເອົາລຸ້ນດຽວກັນນີ້ ຫ້ວຍ ຕ່າງຄົນຕ່າງບໍ່ຍອມກັນເດ້ເນາະ ສ່ວນຫຼາຍ. ແມ່ນ. ຜູ້ໃຫຍ່ເພິ່ນໜ້າຈະເຂົ້າໃຈເຮົາຫຼາຍກວ່າ. ໂດຍ ໂດຍ. ຄືນ້ອງນີ້ມີລູກໜຶ່ງເນາະ. ໂດຍ. ແຕ່ວ່າຜູ້ທີ່ເຂົ້າມາຫານ້ອງນີ້ ເພິ່ນມີປະສົບການ ອາດຈະມີລູກສອງ ສາມ ສີ່ ຊີ້ນະ. ເອົ້າ ກໍຮັບໄດ້. ກໍຮັບໄດ້ແມ່ນບໍ່? ແມ່ນ. ໂອ້ ຂໍແຕ່ວ່າລູກທາງເພິ່ນຮັບເຮົາໄດ້ເນາະ. ແມ່ນ. ແບບນັ້ນດີກວ່າເນາະ. ບາງທີທາງຝ່າຍຊາຍເພິ່ນຮັບເຮົາໄດ້ ຮັບເຮົາໄດ້ ແຕ່ວ່າລູກເພິ່ນບໍ່ເຫັນດີນຳນີ້ກໍລຳບາກຢູ່ເດ້ໂຕນີ້. ແມ່ນ ລຳບາກ. ມັນຊິຢູ່ນຳກັນຍາກເນາະ. ແມ່ນ. ໂອ້ ຈັ່ງໃດກໍແລ້ວແຕ່ ສຳລັບຜູ້ທີ່ມີລູກ ຫຼືວ່າທີ່ມີລູກໃຫຍ່ແລ້ວວ່າຊັ້ນຊະເນາະ. ໂດຍ. ຖ້າຈະມີ ເອົາວ່າຕົງໆ ຖ້າຢາກມີແມ່ໃໝ່ໃຫ້ລູກກໍໃຫ້ຖາມລູກກ່ອນເນາະ. ແມ່ນ ຖາມລູກ. ແມ່ນ ລູກເພິ່ນໂອເຄບໍ່ນະ ທາງພໍ່ຊິລົມຜູ້ສາວຜູ້ນີ້ຜູ້ນີ້ເນາະ. ໂດຍ. ມັນກະແບບເວລາໄປຢູ່ນຳກັນມັນກະຊິແບບສະບາຍໃຈເນາະ. ແມ່ນ ເຮົາກໍຕ້ອງຢູ່ກັນຄວາມເຂົ້າໃຈ. ໂດຍ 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 ໂດຍ. ຄືນ້ອງນີ້ແບບໃນໂຕຜູ້ຊາຍນີ້ບໍ່ມີຂໍ້ຕຳໜິຫຍັງແດ່ບໍ່? ແມ່ນ ບໍ່ມີຂໍ້ຕຳໜິ ເຮົາຂໍແຕ່ຄວາມເຂົ້າໃຈ ແບບ ຄວາມເຂົ້າໃຈ ຮັບເຮົາໄດ້. ໂອ້ ຫຍັງກໍແລ້ວແຕ່ເນາະ ການເຮົາເບິ່ງ ເຮົາໄດ້ຄຸຍນີ້ ເຮົາບໍ່ຮູ້ດອກວ່າຕົວຕົນເພິ່ນເປັນແນວໃດເນາະ. ໂດຍ. ໂອ້ ຄຸຍກັນໄປກັນໄປນີ້ ແລ້ວນ້ອງຊິຄຸຍກັນດົນບໍ່ຊັ້ນນະ? ເອົ້າ ຖ້າເຈີຜູ້ເຂົ້າມາລົມນີ້ ກໍປະມານສັກ 4-5 ເດືອນໄປ. 4-5 ເດືອນ. ໂດຍ ເພື່ອຄວາມໝັ້ນໃຈ. ໂດຍ. ເນາະ ຖ້າວ່າຍັງບໍ່ໝັ້ນໃຈກໍຄຸຍຕໍ່ໄປອີກ. ອັນນີ້ຄືເວົ້າກະໆໄວ້ແມ່ນບໍ່? ແມ່ນ. ຖ້າເຈີແບບຄຸຍກັນປະມານ ເອົາຫຼາຍໆ ບາງຄົນເນາະ ເວົ້າແບບນີ້ສ່ວນຫຼາຍຈະບໍ່ຮອດ ຖ້າເຮົາເຈີວ່າຊັ້ນຊະເນາະ. ໂດຍ. ແບບໄດ້ຄຸຍກັນມື້ສອງມື້ ແລ້ວກໍອາທິດສອງອາທິດສາມທິດຈັ່ງຊີ້ນະ ເລີ່ມໝັ້ນໃຈກໍຢາກຄົບຫາແລ້ວເນາະ ບາງຄົນເນາະ. ໂດຍ. ຢາກຄວ້າໂອກາດໄວ້ແລ້ວໄດ໋ເນາະ. ໂດຍ ໂດຍ ໂດຍ. ກໍຄືນ້ອງເພິ່ນວາງໄວ້ວ່າປະມານຈັກ 3 ເດືອນ 4 ເດືອນ ຫຼືວ່າ 5 ເດືອນຫັ້ນແຫຼະທຸກຄົນເນາະ. ໂດຍ. ໃນການເບິ່ງໃຈ. ແມ່ນ. ເອົາງ່າຍຄືຕ່າງຄົນຕ່າງເບິ່ງກັນເນາະ. ແມ່ນ. ທາງເພິ່ນກໍຊິໄດ້ຮູ້ວ່ານ້ອງນີ້ເປັນຄົນແນວໃດ. ແລ້ວກໍທາງນ້ອງກໍຊິຮູ້ວ່າອ້າຍຜູ້ນັ້ນທີ່ເຂົ້າມານີ້ຊິເປັນຄົນແນວໃດເນາະ. ໂດຍ. ໂອ້ ແລະຜູ້ບ່າວນີ້ແບບ ການທີ່ຫາສາມີນີ້ຊິຈຳກັດຢູ່ບໍ່ ວ່າເປັນຄົນລາວຄົນໄທຈັ່ງຊີ້ນະ? ບໍ່ ບໍ່ຈຳກັດ. ຄົນໄທຄົນລາວໄດ້ໝົດແມ່ນບໍ່? ໂດຍ ໄດ້ໝົດ. ຢ່າງເຊັ່ນແບບຄົນລາວເຮົາ ຫຼືວ່າຄົນໄທເຮັດງານຢູ່ທາງພຸ້ນແຖວໄກໆຊີ້ນະ ກໍຊິລົມບໍ່? ກະລົມ. ກໍລົມໄດ້ຢູ່ແມ່ນບໍ່? ໂດຍ. ຢ້ານວ່າ ໂອ້ຍ ລົມໄກເພື່ອຊິໄດ້ມາຫາກັນ ຢ້ານວ່າ. ບໍ່ ກໍລົມເບິ່ງໃຈກັນໄປເນາະ. ກໍເປັນການໄລຍະແບບ ໄລຍະ ມັນບໍ່ສຳຄັນນະ ໄກກໍມາຫາກັນໄດ້. ມັນຢູ່ທີ່ໃຈ ເຮົາ ຂໍແຕ່ໃຈເຮົາເນາະ ຂໍແຕ່ໃຈເຮົາມັນຕົງກັນ ຫຼືວ່າ ແມ່ນ ມີຄວາມຮັກຕໍ່ກັນເນາະ. ແມ່ນ. ໂອ້ ສ່ວນຫຼາຍບາງຄົນ ໂອ້ ຄຸຍລົມດ່ວນໄກເພື່ອຊິໄດ້ມາຫາກັນນີ້ຫຼາຍເດືອນຫຼາຍປີພຸ້ນວ່າ. ຫຼາຍປີກໍຖ້າໄດ້. ຂໍແຕ່ວ່າຊື່ສັດຕໍ່ກັນເນາະ. ແມ່ນ. ໂດຍ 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 ໂດຍ. ຖ້າຜູ້ບ່າວໄທເຫັນແລ້ວມັກຮັກນ້ອງ ຢາກຈີບນ້ອງ ແຕ່ວ່າເພິ່ນນີ້ຢາກຊວນນ້ອງແບບຂ້າມໄປຫາເພິ່ນ ແບບໄປນັດແບບກິນເຂົ້າກິນນ້ຳ ແບບພູດຄຸຍກັນຊີ້ຫັ້ນນະ. ເຮົາກໍຢາກໃຫ້ເພິ່ນມາຫາກ່ອນ ເພາະວ່າເຮົາກໍຍັງບໍ່ອັນນັ້ນຫັ້ນນະ ຢາກໃຫ້ເພິ່ນມາຫາແບບເຫັນໜ້າເຫັນຕາກັນກ່ອນ ເພື່ອຄວາມໝັ້ນໃຈ. ຄັນວ່າໃຫ້ເຮົາໄປ ເຮົາກໍ ເຮົາ ຈັ່ງໃດ ແບບ ເອົາງ່າຍຄື ເອົາຕົງຄືເຮົາຢ້ານເນາະ. ແມ່ນ. ຢ້ານ ເວົ້າຕົງກໍຄືຢ້ານໂລດ. ຢ້ານ ເອົາງ່າຍກໍຫຼາຍໆຄົນນີ້ຫຼັກໆຄືຢ້ານ ຢ້ານຫຍັງ? ເຮົາບໍ່ຮູ້ເພິ່ນເນາະ. ແມ່ນ. ເຮົາບໍ່ຮູ້ເພິ່ນ ແລ້ວເພິ່ນກໍ ເຮົາກໍບໍ່ຮູ້ອີກວ່າເພິ່ນນີ້ຊິພາເຮົາໄປໃນຮູບແບບໃດ ຄູ່ມື້ນີ້ເນາະ. ແມ່ນ. ແຕ່ຖ້າຖາມວ່າທຸກຄົນເນາະ ຜູ້ຍິງເນາະ ມັນຕ້ອງມີຄວາມລະແວງເນາະ ບໍ່ຄືຜູ້ຊາຍເດ້ເນາະ. ແມ່ນ. ເອົາຫຼັກຄືມາບ້ານເຮົາກ່ອນ. ແມ່ນ. ມາໃຫ້ ມາບ້ານ ມາຫາ ມາເບິ່ງເຮົາກ່ອນ. ມາເບິ່ງເຮືອນຊານເຮົາຈັ່ງຊີ້ເນາະ. ໂດຍ. ໂຕນ້ອງເປັນຈັ່ງນີ້ ພໍ່ແມ່ເຂົາ ຫຼືວ່າຄອບຄົວນ້ອງເປັນຢູ່ຈັ່ງຊີ້ເນາະ ອ້າຍຮັບໄດ້ບໍ່? ໂດຍ. ແລ້ວກະທາງພໍ່ແມ່ກໍໄດ້ເຫັນໜ້າຕາຂອງອ້າຍເພິ່ນເນາະ. ແມ່ນ. ກະຊິມີຄວາມອຸ່ນໃຈ ແລະ ໝັ້ນໃຈວ່າຊັ້ນຊະເນາະ. ແມ່ນ. ຄືວ່າແຫຼະທຸກຄົນເນາະ ທາງນ້ອງເພິ່ນ ຫຼືວ່າທາງຜູ້ບ່າວວ່າຊັ້ນຊະ ຢາກໄດ້ນ້ອງເພິ່ນແບບພາໄປທ່ຽວບໍ່ ພາໄປກິນເຂົ້າກິນນ້ຳກັນຈັ່ງໃດ ກະມາຫານ້ອງເພິ່ນກ່ອນເນາະ. ແມ່ນ. ແລ້ວກ່ອນເພິ່ນຊິມາຫານີ້ ນ້ອງຊິຄຸຍກັບເພິ່ນດົນເຕີບບໍ່ ຈັ່ງໃຫ້ເພິ່ນມາຫາເອົາ? ກະບໍ່ດົນກໍໄດ້ ປະມານເດືອນໜຶ່ງ ຫຼືວ່າອັນນັ້ນກໍໄດ້. ດາມທິດດາມຫຍັງນີ້ໄດ້ບໍ່? ໄດ້ ອີງຕາມເພິ່ນສະດວກຫັ້ນນະ. ໂອ້ ໃນການ ຖ້າເພິ່ນຢາກມາເບິ່ງກໍໃຫ້ເພິ່ນມາໄດ້. ເວົ້າເລື່ອງໃນການມາເບິ່ງໂຕ ຫຼືວ່າມາເບິ່ງຕົວຈິງກັນນີ້ ມາຍາມໃດກໍໄດ້ເນາະ ວ່າຊັ້ນຊະເນາະ. ໂດຍ ມາໄດ້. ເອົາ ມາເບິ່ງກັນແລ້ວ ຜິດ ມາເບິ່ງ ຜູ້ນີ້ຊິລົມຕໍ່ໄດ້ບໍ່ ຫຼືບໍ່ໄດ້ ກໍໃຫ້ບອກກັນຕົງໆເນາະ. ແມ່ນ ໃຫ້ບອກກັນຕົງໆ. ແມ່ນໆ ຄືນ້ອງມາປຶບ ຜູ້ຊາຍນີ້ບໍ່ຕົງສະເປັກ ບໍ່ມັກ ກໍບອກເພິ່ນຕົງໆກັນເດີ. ແມ່ນ. ເອົາແບບນີ້ດີກວ່າ ມັນຈັ່ງເປັນໃດ ມັນຈັ່ງບໍ່ເປັນການແບບຫຼອກລວງກັນເນາະ. ແມ່ນ ໃຫ້ເວົ້າກັນເລີຍ ແບບບໍ່ຕ້ອງຫາຍໄປ ແບບບໍ່ມີສາເຫດຫັ້ນນະ. ຊິໄປຊິມາຫຍັງກະໃຫ້ມີເຫດຜົນເນາະ. ແມ່ນ. ໂດຍ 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 ແຕ່ວ່າທາງນ້ອງນີ້ເບິ່ງຈາກສຳນຽງນີ້ຄືບໍ່ແມ່ນຄົນແຖວນີ້ແມ່ນບໍ່? ບໍ່ແມ່ນ. ເປັນຄົນມາທາງໄກໆພຸ້ນແມ່ນບໍ່ນີ້? ແມ່ນ. ບ້ານເກີດເມືອງນອງນ້ອງຢູ່ໃສເກາະ? ບ້ານດົງໄວດິນ. ດົງໄວດິນ. ໂດຍ. ແຖວອັນອາດສະພອນບໍ່? ຢູ່ອາດສະພອນ. ໂອ້ ຖືວ່າມາໄກພໍສົມຄວນເດ້ນີ້. ໂດຍ. ເປັນຈັ່ງໃດມາຈັ່ງໃດຄືມາຢູ່ພີ້ບັດນີ້? ມາຫຼິ້ນນຳເອື້ອຍ. ເອື້ອຍຢູ່ພີ້ແມ່ນບໍ່? ແມ່ນ. ເອື້ອຍນີ້ເອື້ອຍແບບໃດ? ເອື້ອຍລູກປ້າ. ເອື້ອຍລູກປ້າເນາະ. ແມ່ນ. ເພາະເຫັນທາງເຈົ້າວ່າມີອ້າຍກັບນ້ອງຊາຍເນາະ. ໂດຍ. ເອື້ອຍລູກປ້າເພິ່ນມາ ເພິ່ນມາສ້າງຄອບຄົວຢູ່ພີ້. ໂດຍ. ມາດົນແລ້ວມາຢູ່ພີ້ນະ? ອັນນ້ອງບໍ? ແມ່ນໆ. ສັງກະມາວານນີ້. ມາວານນີ້. ໂດຍ. ໂອ້ ມື້ໃດຊິກັບບ້ານຊະ ມາວານນີ້? ວ່າຊິເມືອມື້ອື່ນ. ມື້ອື່ນເນາະ. ໂດຍ. ອ່ະ ຕາມາເທື່ອນີ້ ບໍ່ມີຜູ້ບ່າວມາຈີບບໍ່? ບໍ່ມີ. ເອື້ອຍກໍບໍ່ຕິດຕໍ່ຜູ້ບ່າວໃຫ້ບໍ່? ບໍ່ຮູ້ຈັກທາງຕິດຕໍ່. ຢ້ານວ່າເອື້ອຍມາຢູ່ພີ້ດົນແລ້ວ ຮູ້ຈັກແບບຜູ້ຊາຍ ຫຼືວ່າຜູ້ນີ້ນິໄສດີ ແນະນຳໃຫ້ທາງນ້ອງຈັ່ງຊີ້ຫັ້ນນະ. ຍັງບໍ່ມີ. ຍັງບໍ່ມີເນາະ. ໂດຍ ອ່ະ ບໍ່ເປັນຫຍັງ ດຽວທາງຢູທູບເຮົາດຽວຈະຫາໃຫ້. ໂດຍ. ແລ້ວກໍໃຫ້ນ້ອງນີ້ໂອ້ລົມກັບເພິ່ນເນາະ. ໂດຍ. ແລ້ວກໍໃຫ້ນ້ອງເລືອກເອົາເອງເດີ. ໂດຍ. ທາງເຮົານີ້ຊິມາບອກແລ້ວວ່າ ຜູ້ນີ້ນິໄສດີ ຜູ້ນັ້ນນີ້ ບໍ່ແມ່ນເນາະ ໃຫ້ນ້ອງນີ້ຄຸຍ. ການທີ່ເຮົາຊິຮູ້ວ່າຜູ້ນັ້ນດີບໍ່ດີ ເຮົາຕ້ອງເລີ່ມຈາກການຄຸຍເນາະ. ແມ່ນ. ຄຸຍເບິ່ງ ບາງຄົນກະ ນ້ອງອາດຈະເບິ່ງອອກຢູ່ແລ້ວເນາະ ເພາະນ້ອງນີ້ເຄີຍມີປະສົບການໃນການລົມຜູ້ບ່າວມາແລ້ວເນາະ. ໂດຍ. ໂດຍ ໂດຍ ອ່ະ ທາງບ່າວສະຫຍັດກະຊິບໍ່ໄລຍະຫ່າງໄດ້ທຸກຄົນເນາະ ກະຢາກໃຫ້ນ້ອງພັກຜ່ອນ ເພື່ອວ່າມື້ອື່ນເດີນທາງກະ ການໄປການມານ້ອງມາ ໄປມາຈັ່ງໃດເກາະ? ຂີ່ລົດຈັກ ມາ. ລົດຈັກມາຜູ້ດຽວ? ໂດຍ. ປາໂຕ ເກັ່ງຂອງໄດ້ທຸກຄົນນີ້ເນາະ. ມັນແມ່ນໃກ້ໆເດ້ເນາະ ອາດສະພອນເນາະ. ໂດຍ. ອ່ະ ຈັ່ງໃດກໍສູ້ໆນ້ອງຫຼ້າ ໃຫ້ພົບພໍ້ເນື້ອຄູ່ ເຈີເນື້ອຄູ່ໄວໆ ແລ້ວກໍເຈີຜູ້ທີ່ນ້ອງຕ້ອງການເນາະ. ຊິເປັນໜຸ່ມໄທໜຸ່ມລາວຫຍັງກໍແລ້ວແຕ່ ທາງນ້ອງເພິ່ນຄຸຍໄດ້ໝົດ ແລະ ບໍ່ໄດ້ຈຳກັດຫຍັງມາກມາຍ ສຳຄັນຢູ່ທີ່ໃຈເພິ່ນວ່າ. ອ່ະ ແມ່ນ ທຸກຄົນກໍຈັ່ງໃດຂໍໃຫ້ໂຊກດີ ສົມຫວັງສົມຫວັງນ້ອງຫຼ້າເດີ. ໂດຍ. ທາງບ່າວສະຫຍັດເອງກໍຊິໄດ້ຂໍປິດຄລິບໂຈະໄວ້ ຕິດຕາມໃນມື້ໜ້າເນາະ ສຳລັບ FC ຜູ້ທີ່ຈະໂອ້ລົມກັບນ້ອງເພິ່ນ. ໂດຍ ໂດຍ ອ່ະ ສະບາຍດີ. ສະບາຍດີ.